ລົມເຈົ້າເອີຍ. ສະບາຍດີພີ່ນ້ອງ ເພິ່ນກະໄປເອົາປາ ມົນລະໂທມາໃຫ້ໄປເອົາປາພີ່ນ້ອງເອີຍ ປາທີ່ພີ່ຫຼຽມຊື້ໃຫ້ມື້ນັ້ນແຫຼະເນາະພີ່ນ້ອງ. ແຕ່ວ່າແຟນຂອງເອື້ອຍຈອກນະ ເພິ່ນຍັງເຮັດວຽກເນາະ ອ້າຍລາວຍັງບໍ່ວ່າງ ແລ້ວບັດນີ້ອ້າຍລາວວ່າງ ອ້າຍລາວລົງປາບັດນີ້. ນີ້ໄດ້ແລ້ວ ພໍ່ແອຢາກກິນກ້ອຍປາພໍດີພໍດີພີ່ນ້ອງເອີຍ. ພໍດີອັນມົນວ່າ ມຶງມາເອົາເດີ ປາໄດ້ແລ້ວ ໄດ້ແລ້ວ ເພິ່ນວ່າ. ມົນກໍເລີຍແລ່ນເອົາປານີ້ ປາ 2 ໂລພີ່ນ້ອງ ຊິກ້ອຍພີ່ນ້ອງເອີຍ. ບໍ່ແມ່ນດອກວ່າຊິກ້ອຍໝົດ ເຫັນວ່າກັນເນາະພີ່ນ້ອງເນາະ ກໍຊິໃຫ້ແມ່ຈີດລາວເຮັດ ເພາະຄັນຊິເມືອເຮັດກໍແມ່ຈີດຕ້ອງໄດ້ອອກມາເຜົາຂອງພີ່ນ້ອງເອີຍ. ກໍເລີຍໃຫ້ແມ່ເພິ່ນເຮັດເນາະພີ່ນ້ອງເນາະ. ດຽວຊິໂທຫານ້ອງບອນມາພີ່ນ້ອງເອີຍ ຊິໃຫ້ລາວເຮັດແຫ້ງນຳແດ່ພີ່ນ້ອງເອີຍ. ຊິກະຊິປີ້ງນຳພີ່ນ້ອງ ຫັ່ນໆໆໆ ແລ້ວປີ້ງຫັ້ນນະ. ນີ້ ແລ້ວກໍຊິກ້ອຍນຳແດ່. ຄັນເດັກໆຫາຕ້ອງທອດພີ່ນ້ອງເອີຍ ເພາະວ່າຊິກິນ ມັນກິນບໍ່ໄດ້ ປານີ້ມັນກ້າງຫຼາຍເນາະ. ກໍໄປຕະຫຼາດເລີຍ ອົນກໍໄດ້ເຫັດໂລໜຶ່ງພີ່ນ້ອງເອີຍ. ໄດ້ເຫັດໂລໜຶ່ງ ເຫັດໂລໜຶ່ງ. ເຫັດຫອມ ຜັກອັນເສີມ ຊິມາໃສ່ກ້ອຍປາພີ່ນ້ອງເອີຍ. ແລ້ວກໍເກັບດິບນຳແດ່ນີ້ເດ້ ແລ້ວກໍສະຫຼັດພີ່ນ້ອງ ຊື້ມາເຜື່ອ ຄືຊື້ມາຫຼາຍແທ້ພີ່ນ້ອງ ຊື້ມາເຜື່ອປີ້ງເຜື່ອຈາມເອົານຳພີ່ນ້ອງເອີຍ. ບໍ່ມັນ ໂອນຊິໂທໃຫ້ແມ່ຈີດລາວນະ ອອກມາເອົາປາເນາະ ມາເຮັດ ເອົາຂຶ້ນຈາກໜອງສົດໆເລີຍພີ່ນ້ອງ. ເຮັດເອົາເຂົ້າຕູ້ເຢັນໄວ້ ໄວ້ແກງ ໄວ້ໜຶ້ງຈ້ຳແຈ່ວພີ່ນ້ອງເອີຍ. ຈັ່ງກະກ້ອຍເຫັດນາງຟ້ານີ້ແຊບພີ່ນ້ອງ. ພໍ່ແອລາວກໍມາວຽກມານັ້ນ ບໍ່ຮູ້ວ່າເພິ່ນຊິຢູ່ນຳເຮົາໄດ້ຈັກມື້ເນາະພີ່ນ້ອງເນາະ. ກ່ອນອື່ນກໍຂອບມຸກຂອບໃຈພີ່ຫຼຽມຫຼາຍໆເດີ ພີ່ຫຼຽມເດີ. ໂອນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ ໂຊກໝານລ່ຳລວຍ ເຮງໆລວຍໆ ລວຍແລ້ວ ແລ້ວກໍລວຍອີກເດີເອື້ອຍເດີ. ຂອບມຸກຂອບໃຈຫຼາຍໆ ແລ້ວກໍມີ FC ເນາະພີ່ນ້ອງເນາະ ທີ່ເພິ່ນມາອຸດໜູນພີ່ນ້ອງເອີຍ ເພິ່ນມາອຸດໜູນມື້ນີ້ແຫຼະ FC ເພິ່ນກໍເປັນຄົນລາວ ແຕ່ວ່າເພິ່ນໜ້າຈະໄປສ້າງຄອບຄົວຢູ່ພຸ້ນເນາະພີ່ນ້ອງ. ເພິ່ນມາແວະອຸດໜູນຂອງຄ້າຂອງຂາຍ ແລ້ວກະເພິ່ນໂອນເງິນມາໃຫ້ອີກພີ່ນ້ອງ. ແລ້ວແມ່ນຫຍັງຕິດແກ້ມພີ່ນ້ອງ ອັນນະ ເວົ້າເລື່ອງ FC ເນາະ ຜູ້ເພິ່ນທີ່ມາອຸດໜູນແຫຼະພີ່ນ້ອງ. ມື້ນີ້ລູກຄ້າກໍມາຊື້ເຄື່ອງ ໄປຂາຍເຄື່ອງໃຫ້ລູກຄ້າພີ່ນ້ອງເອີຍ. ເພິ່ນມາຊື້ລູກຊີ້ນພີ່ນ້ອງເອີຍ ຊື້ລູກຊີ້ນຫ້າໄມ້ ແລ້ວກະກັບປີ້ງ ອັນນະ ປີ້ງຫົວໃຈໂອນນະຫ້າໄມ້ພີ່ນ້ອງເອີຍ ເປັນ 10 ໄມ້. ຜູ້ທີ່ເພິ່ນມາອຸດໜູນເບິ່ງໃນຄລິບແມ່ນ້ອຍເດີພີ່ນ້ອງເດີ ເພິ່ນກໍເລີຍໃຫ້ນ້ອງໂອໂຕ້ນະ 100,000 ນ້ອງບອນນະ 100,000 ເນາະພີ່ນ້ອງ. ຄັນຕີເປັນເງິນໄທກໍລາວໆຢູ່ປະມານ 300 ປະມານນີ້ແຫຼະ 300 ບາດ ເພິ່ນໃຫ້. ກໍຂອບມຸກຂອບໃຈເອື້ອຍເພິ່ນຫຼາຍໆເດີພີ່ເດີ. ຈັກລະຫວ່າງເພິ່ນນະ ຄືຍັງອ່ອນຢູ່ນະ ເບິ່ງໜ້າຕາຍັງງາມຢູ່ພີ່ນ້ອງເອີຍ ຄືຍັງຄືເດັກນ້ອຍຫັ້ນນະ. ລາວກໍເປັນຄົນຫຸ່ນນ້ອຍໆອີກ ລາວກັບຂ້ອຍນີ້ບໍ່ຮູ້ໃຜຊິອາຍຸຫຼາຍກວ່າໃຜເນາະພີ່ນ້ອງເນາະ. ຂ້ອຍເບິ່ງເຮົາ ບັດເຮົາຄືເຖົ້າກວ່າລາວຫັ້ນນະພີ່ນ້ອງ ເບິ່ງລະຫວ່າງເຮົາກັບລາວຫັ້ນນະ ຜູ້ທີ່ເພິ່ນມາອຸດໜູນເຮົາພີ່ນ້ອງ FC ນະ ກະເພິ່ນໃຫ້ຄົນລະແສນ ນ້ອງອອໂຕ້ກັບນ້ອງບອນ ໂອນກໍຂອບມຸກຂອບໃຈຫຼາຍໆເດີ. ກໍຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສກໍໃຫ້ຕະຫຼອດປອດໄພ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ເພິ່ນມາອຸດໜູນແລ້ວ ເພິ່ນກໍຍັງມາໃຫ້ເງິນອີກ 200,000 ເນາະພີ່ນ້ອງເນາະ ໃຫ້ນ້ອງບອນກັບນ້ອງອອໂຕ້ ເພິ່ນວ່າຊື້ຂະໜົມເນາະ ເພາະວ່າເພິ່ນວ່າ ຂ້ອຍນະຟ້າວ ຈັກຟ້າວບໍ່ຟ້າວ ຈົນລືມຂະໜົມ ລືມເອົາເງິນໃຫ້ຫຼານຊື້ຂະໜົມ ເພິ່ນວ່າ. ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ສາວມິ້ນເນາະພີ່ນ້ອງເນາະ ເພິ່ນຊື່ມິ້ນ ເພິ່ນວ່າ ຊື່ມິ້ນ ມິ້ນນີ້ແຫຼະ ແມ່ນແຫຼະເນາະພີ່ນ້ອງເນາະ ເພິ່ນເວົ້າເນາະ ຈຳບໍ່ຜິດ. ກະຊິໂທໃຫ້ແມ່ຈີດພີ່ນ້ອງ ໃຫ້ລາວອອກມາເອົາປາເມືອກ້ອຍເດີພີ່ນ້ອງ ບາດນີ້ກໍໄດ້ ແລ້ວກໍອຸດໜູນຫັ້ນນະ ອີ່ຫຍັງ ອຸດໜູນນັ້ນ ໄສ້ກອກພໍ່ຫວັນພີ່ນ້ອງ. ໂອ້ຍ ແດດ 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 ແດດຕອກ. ສອງໄມ້ຊິເອົາໄວ້ປ້ອນອອໂຕ້ພີ່ນ້ອງ ຂໍ້ໜຶ່ງ ແລ້ວກະໃຫ້ນ້ອງບອນເນາະພີ່ນ້ອງເນາະ. ອຸດໜູນພີ່ນ້ອງ ເພິ່ນເຮັດອັນໄສ້ກອກຫວານ ກໍເລີຍອຸດໜູນ ກໍເລີຍອຸດໜູນເພິ່ນ 20 ພັນພີ່ນ້ອງເອີຍ. ຄືວ່າໄຄແນ່ເນາະພີ່ນ້ອງເນາະ ມາກິນນີ້ມົວແຮງອີ່ຫຼີ. ໂອເຄພີ່ນ້ອງ ບັດນີ້ໂອນກໍຊິໂທຫາແມ່ຈີດກ່ອນເນາະ ໃຫ້ແມ່ຈີດ ໃຫ້ນ້ອງບອນນັ້ນແຫຼະອອກມາເອົາພີ່ນ້ອງເອີຍ ເອົາໄປເຮັດປານີ້ກ້ອຍ. ພໍ່ແອລາວກໍຢາກ ພໍດີເລີຍ ໄດ້ປາມື້ນີ້ພີ່ນ້ອງ ພໍດີກ້ອຍເລີຍ ຊິເຮັດແຫ້ງນຳແດ່ພີ່ນ້ອງເອີຍ. ນ້ອງໂອນກໍປີ້ງກິນຢູ່ທາງນອກນຳໄດ໋ ແບ່ງປີ້ງນຳ. ສ່ວນມາກເພິ່ນຊິໃຫ້ແຕ່ປາຍາວໆ ພີ່ນ້ອງເອີຍ. ປານີ້ມັນຕ້ອງກ້ອຍລາບພີ່ນ້ອງ ປາຍາວໆ. ນີ້ໄດ້ປາໂຕສັ້ນໆ. ອັນນີ້ກໍຜັກ ໂອນຊື້ມາແຕ່ຕະຫຼາດພີ່ນ້ອງ ເຫັດແດ່ ໃຫ້ນ້ອງບອນເອົາມາ ອອກມາເອົາເຂົ້າເມືອເຮັດກິນເດີພີ່ນ້ອງເດີ. ປີ້ງນຳພີ່ນ້ອງເອີຍ ປີ້ງປາແລ້ວກໍຊິເອົາໄປອັນນັ້ນອີກເດ້ ເອົາໄປເລັກປີ້ງໄປຜັດອີກພີ່ນ້ອງເອີຍ. ເອົາປີ້ງມັນຈຶ່ງບໍ່ຄາວ. ຊິລົງເອົາຕ່ຳໆ ເອົາລົງຕ່ຳໆ ພີ່ນ້ອງ ມັນປີ້ງເນາະ. ປາຂຶ້ນມາແຕ່ໜອງສົດໆ ໃໝ່ໆ ແຊບພີ່ນ້ອງ ເກືອບເກືອປີ້ງ. ໂອ້ຍ ມາພີ່ນ້ອງ ມັນມາຕໍ່ຈາກຄລິບມື້ວານນຳເນາະ. ໄປຕະຫຼາດມາເຕີມລິບກ່ອນ. ລິບນີ້ປ້າເພິ່ນເອົາໃຫ້ຕັ້ງແຕ່ໂອນເມືອສະຫວັນພຸ້ນລະເນາະ ໄປຫຼິ້ນນຳເພິ່ນແຫຼະ ເພິ່ນເກັບໃຫ້ພີ່ນ້ອງເອີຍ ກໍເລີຍເອົາມາທາ. ມາຕໍ່ຈາກຄລິບມື້ວານເດີພີ່ນ້ອງເດີ ໄດ້ສົ້ມປາມາມື້ນີ້ ສອງຖົງຄືເກົ່າ. ມື້ວານນີ້ກະຂາຍດີຂະໜາດສົ້ມປາພີ່ນ້ອງ ຍັງເຫຼືອມາຢູ່ຫ້າຫໍ່ເນາະພີ່ນ້ອງເນາະ. ເຫຼືອມາຫ້າຫໍ່ ກັບບ່າວເຕ້ເພິ່ນເອົາເຂົ້າເມືອສະຫວັນສາມຫໍ່ ເພາະວ່າໝູ່ເຮັດວຽກນຳກັນນະສັ່ງພີ່ນ້ອງເອີຍ ເພາະວ່າບ່າວເຕ້ເພິ່ນອຸດໜູນໂອນຫໍ່ໜຶ່ງມື້ວານນີ້ເນາະ ອຸດໜູນຫໍ່ໜຶ່ງ ກໍເລີຍອັນ ໂອ້ຍ ເຂົາເຫັນແລ້ວເຂົາລະຢາກ ຄົນເຮັດວຽກນຳກັນນະ ເມຍເຮົາຂາຍ ເມຍຂ້ອຍຂາຍ ເພິ່ນຊິວ່າ ກໍເລີຍສັ່ງນ້ຳໂອນນີ້ໄປໃຫ້ພີ່ນ້ອງ ຊື້ເຂົ້າຈີ່ເຂົ້າເຈີມາໃຫ້ພໍ່ກິນຕອນເຊົ້າພີ່ນ້ອງເອີຍ ເຂົ້າຈີ່ໃສ່ນົມ ເຂົ້າຈີ່ຫວານ. ໂອ້ຍ ຊື້ຮອດດອກ ແຈ່ວ ເອົາສົ້ມປາມາ ຄືຍາດກັນບໍ່ສູ? ເຈົ້າພໍ່ບໍ່ຍອມເຂົ້າມາຈັກເທື່ອ. ເບິ່ງສົ້ມປານີ້ພີ່ນ້ອງເອີຍ ສົ້ມປາຕໍແຊບ ແຊບພີ່ນ້ອງ ແຊບອີ່ຫຼີເດີພີ່ນ້ອງ ບໍ່ແມ່ນເວົ້າເອົາໃດ. ຜູ້ເຖົ້າຄາແປ້ງລົດບໍ່ໄປເອົາ ແຊບ ປີ້ງ ປີ້ງໃຫ້ມັນສຸກ. ມື້ນີ້ມີລີ້ນເດີພີ່ນ້ອງເດີ ມື້ນີ້ ນີ້ ລີ້ນ 2 ໂລ ຫົວໃຈ 2 ໂລ ມື້ນີ້ຂ້ອຍຊື້ມາ. ມື້ວານນີ້ກໍພໍໄດ້ຂາຍຢູ່ພີ່ນ້ອງ ແຕ່ຂ້ອຍຊິບໍ່ໄດ້ເຮັດໝົດ ເອົາກະຊາມມາໃຫ້ແມ່ເດີ ເອົາກະລ້າງກະຊາມໂຕນັ້ນມາໃຫ້ແມ່ເດີ. ໃນອ່າງນະ ໃນຊິງນະ ໃນຊິງນະ ກໍກິນ ອີຫຍັງລະ ອີຫຍັງລະ? ເປັນຫຍັງ? ແກະອອກຊະນີ້ຮະ ອອໂຕ້ນີ້ສໍ້ນີ້ ແກະອອກ ແກະອອກ ລົງກ່ອນ ລົງ. ແບ່ງເຮັດຢ່າງລະໂລ ມື້ອື່ນກໍຄືບໍ່ໄດ້ຊື້ເນາະ ເທື່ອເນາະ. ໄປຕະຫຼາດມາ ເປັນຫຍັງ? ບໍ່ແກ້ໄດ້ ໜາວໃດ໋. ເອົາເດ ເອົາເດ ສໍ້ດີໄດ໋ ອໍໂຕ້ນີ້ນະພີ່ນ້ອງ. ຄັນຕີ ເພິ່ນວ່າເຮົາຕີ ແມ່ ໂອ້ ແມ່ຄັກ ມີປີ້ງລີ້ນມື້ນີ້ ປີ້ງລີ້ນ ປີ້ງຫົວໃຈ. ປີ້ງລີ້ນ ປີ້ງຫົວໃຈ ເອົາເຂົ້າຕູ້ໄວ້ເລີຍນີ້ຫະບອນເອີຍ. ຕົວນີ້ຊິເອົາໄປລ້າງ ຕົວນີ້ ລ້າງເຮັດອັນນີ້ລະພີ່ນ້ອງ. ເອົ້າ ຄລິບນີ້ກໍໄປຕະລຸມຕະຫຼາດມາລະພີ່ນ້ອງເອີຍ ຊື້ເຂົ້າຈຸ່ມເຂົ້າຈີ່ລະມາສູ່ກິນຕອນເຊົ້າເນາະພີ່ນ້ອງເນາະ. ຈັກຊິເຮັດອີ່ຫຍັງກິນພີ່ນ້ອງເອີຍ ປາຫັ້ນແຫຼະ ເພາະວ່າປາມື້ວານນີ້ທີ່ອັນເອື້ອຍເພິ່ນຊື້ມາໃຫ້ເນາະ ເອື້ອຍລ້ຽງເພິ່ນຊື້ໃຫ້ກະມັນອັນນ່າ ບໍ່ເປັນກ້ອຍພີ່ນ້ອງ ພໍ່ເພິ່ນແມ່ເພິ່ນວ່າເນາະ ມີແຕ່ເຮັດລາບ ກໍເລີຍບໍ່ໄດ້ເຮັດລາບລີບອີ່ຫຍັງພີ່ນ້ອງເອີຍ ເຮັດລາບໝູເນາະ ກໍເລີຍກິນລາບໝູມື້ຄືນນີ້. ເອົາລາລະພີ່ນ້ອງເອີຍ ຄລິບນີ້ກໍພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.